ສະບາຍດີ ມື້ນີ້ເປັນແລ່ນທີສາມແລ້ວເນາະ ຢູ່ທີ່ແມ່ນທ່າຈັນວັງວຽງເນາະພີ່ນ້ອງເນາະ. ໃຜໄດ້ມາເມືອງລາວກໍມາຫຼິ້ນມາທ່ຽວເດີ ວັງວຽງມີຫຼາຍໝ່ອງຫຼາຍບ່ອນທີ່ວ່າທ່ອງທ່ຽວ. ໂອ້ຍ ເປັນສະເໜ່ຂອງເມືອງລາວເລີຍເດ້ ທ່ຽວທັງເຢັນທັງກິ່ນທຳມະຊາດກໍສົດຊື່ນ ຫອມລະມຸນລະໄມ ແລ້ວກໍອາຫານການກິນເນາະ ພິເສດກໍຄືອາຫານການກິນ ຢາກໄດ້ກິນ ຢາກກິນຫຍັງກໍໄດ້ກິນເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ມາເດີ ມາເດີ ເຊີນມາຫຼິ້ນເດີ. ໂຕນີ້ຈະເປັນວິວໃໝ່ເນາະ ອັນນີ້ເອີ້ນວ່າພັດທະນາເປັນບ່ອນທ່ອງທ່ຽວໜ້າຖ້ຳຈັງ ຈະເປັນບ່ອນຫຼິ້ນນ້ຳ ນ້ຳກໍຈະສະອາດ. ໂຕທີ່ສູງ ໂຕນັ້ນໜ້າຈະສ່ຳໂຕນັ້ນແຫຼະ. ນີ້ບ່ອນໂດດນີ້ສູງຂະໜາດເນາະ ນີ້ຄົນຂຶ້ນໂດດເນາະ. ໂອ້ໂຫ ປະມານນີ້ເນາະ. ນີ້ວິວອ້ອມຮອບ ໂຕນີ້ຈະເປັນຢູ່ໜ້າຖ້ຳຈັງເລີຍ. ວິວອ້ອມຮອບຢູ່ໜ້າຖ້ຳຈັງ ຄົນເຍອະເນາະ. ນີ້ພີ່ນ້ອງ ອັນນີ້ຄືຄັນໄດຂຶ້ນຖ້ຳຈັງວັງວຽງ. ໂດຍ ແຕ່ວ່ານ້ອຍຫາບໍ່ມີບຸນໄດ້ຂຶ້ນບໍ່ເຖິງ ເພາະວ່າມານີ້ເປັນບ່ອນທີສາມ ມານີ້ຫາ ເປັນບ່ອນທີສາມລະເບິດແຮງກ່ອນລະ. ມັນກໍຄ່ອຍເບິ່ງກໍໄດ້ເນາະ ວ່າຈະໄດ້ມາຮອດມາເຖິງ. ໂດຍ ຄ່ອຍເບິ່ງກໍໄດ້ ດີກວ່າບໍ່ໄດ້ມາ. ຜູ້ບໍ່ໄດ້ມາກໍເບິ່ງຢູ່ໃນຢູທູບເດີພີ່ນ້ອງເດີ. ດຽວຖ່າຍເອົາແຕ່ຮູບນີ້ກໍຊິໄດ້ກັບເນາະ. ຊິໄດ້ກັບວຽງຈັນ ປະມານນັ້ນ. ໂອເຄ ໄດ້ຢູ່ບໍ່ວິວແຖວນີ້? ນີ້ຈຸດຂາຍເຄື່ອງຂອງຝາກຢູ່ວັງວຽງເນາະ ສ່ວນຫຼາຍຈະມີແຕ່ປາແຫ້ງເນາະ ແລ້ວກໍຊິມີຕົວອື່ນຕື່ມ ຍາວເນາະ ຂາຍຂອງກິນ.